ເພາະວ່າແຕ່ລົດນັ້ນ ລົດວີໂກ້ວ່າມາຈອດຢູ່ ເພິ່ນເຮັດຈັ່ງຊີ້ແຫຼະອາຈານ ແຕ່ວ່າເພິ່ນຫາໂຍມ ກໍມັນຫາຂຶ້ນຫາລົງຄືກັນ ມີຟືນມີຫຍັງຍັດໃສ່ຄືກັນ ມີແລ້ວນະເຮັດໄປ ເສຍແລ້ວເນາະ. ບໍ່ ເພິ່ນບໍ່ໃຫ້ເສຍເດ້ ຄືຫວ່າງຜ່ານມາກໍເພິ່ນກໍເອົາແຕ່ເຈົ້າທີ່ເກັບມາປົງນຳເພິ່ນຄືນໜຶ່ງ ກໍຄ່າບ່ອນປົງເພິ່ນ ແລ້ວກໍຄ່າເຂົາມີຄົນໄປອະນາໄມເອງ ເຮົາຈະອະນາໄມເພິ່ນກໍບໍ່ໃຫ້ອະນາໄມ ມີຄົນຂອງເພິ່ນອະນາໄມເອງ ເຮົາກໍໃຫ້ 300,000 ຫວ່າງແລ້ວເດ້ ນອນເພິ່ນເອົາຄືນໜຶ່ງ 300,000 ຄ່າອະນາໄມ 300,000 ຄ່າປົງ ນີ້ກໍເອົາແຕ່ສັດທາເຈົ້ານະ ເຈົ້າຄືເຈົ້າຊິໃຫ້ຄົນໃດກໍໃຫ້ ເພິ່ນບໍ່ໃຫ້ເສຍໄດ້ ບໍ່ໃຫ້ຂາດ ເອົາຕາມພໍ່ອອກບໍ່ຈັກ ໄປຫາເພິ່ນ ຂອງອາຈານນີ້ ອາຈານວັດນາ ນາກັດນີ້ ໂອ້ ເພິ່ນສ້າງໄວ້ນີ້ ເພິ່ນຊິ ຜູ້ໃດພະອາຈານວັດນາ ມາເປັນມາ ຜູ້ໃດວ່າ ຜູ້ທີ່ຕຸ້ຍແດ່ບໍ່? ເລລົດ ລົດເພິ່ນເອງ ຄັນສີແດງ ສີດຳ ສີດຳ ເພິ່ນສ້າງໄວ້ໃຫ້ອັນນີ້ໂດຍສະເພາະນີ້ບໍ່? ໂອ້ ເພາະຕອນນັ້ນ ຕອນເພິ່ນມາສູດຍາມແລງຄືບໍ່ເຫັນ ເພິ່ນບໍ່ຄ່ອຍຊິມາດອກ ຢູ່ຫ້ອງເພິ່ນ ແຕ່ວ່າເປັນພິທີ ເປັນພິທີໃຫຍ່ເພິ່ນບໍ່ປະເຮົາ ພິທີອັນນີ້ເພິ່ນໃຫ້ຕົວໃຫ້ຢູ່ຫ້ອງເພິ່ນ ເພິ່ນສ້າງກໍດີແລ້ວ ກໍໄດ້ສະດວກ ເພາະວ່າ ສະບາຍ ຝົນຕົກ ຟ້າລົງກັນ ເຊື່ອເດີ. ໂອ້ຍ ຫຼາຍ ແມ່ນບໍ່ ໂຄດໜາວໄດ້ ມັນກໍຊິວ່າໄດ້ລົງ ປາກເຊຫັ້ນ ຄືວ່າໜ້ອຍດຽວນະ ຂ້ອຍເຮັດໜ້ອຍດຽວ ຂ້ອຍໄປເຮັດ ຂ້ອຍໄປເອົາໃຫ້ເຂົາ ພາເຂົາໄປຄືກັນ ໃຫ້ໃສ່ແຕ່ຄົນ ລົດນັ້ນບໍ່ໃຫ້ໃສ່ຫຼາຍ ເພາະວ່າເອົາໄວ້ແດ່ ຄັນໃສ່ຫຼາຍໆກໍກອງຖິ້ມໄວ້ນີ້ ໄວ້ ໄປບໍ່ລຸ້ນກໍໄປເອົາໃນຫັ້ນແດ່ ກໍໄປຫາເພີ່ມ ຄັນມັນຫຼາຍໆ ຈະຊິເອົາມາອີກ ກໍມັນເບິດ ຕາມທີ່ມັນ ບ້ານເຮົາກໍບ້ານໃຫຍ່. ເຈົ້າເອີຍ ເປມເອີຍ ວ່າກັບມື້ນີ້ທີ່ເວົ້າຖາມໄປແລ້ວບໍ່?